ອຸກອາດກາງເມືອງ, ຜູ້ຮ້າຍໃຊ້ປືນກໍ່ເຫດຍິງລົດຢູ່ໜ້າຮ້ານບັນເທີງ ເທັກ ຢູເຣນັດ ໄນຄລັບ ເຊິ່ງໄດ້ຮັບຄວາມເສຍຫາຍຢ່າງໜັກ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການທີ່ມັນເກີດຂຶ້ນເນາະ, ຖືວ່າເປັນເຫດການອຸກອາດ ທີ່ວ່າມີຜູ້ຮ້າຍສອງຄົນໄດ້ໃຊ້ປືນກໍ່ເຫດບຸກຍິງລົດຢູ່ໜ້າຮ້ານບັນເທີງແຫ່ງໜຶ່ງ ທີ່ມີຊື່ວ່າ ເທັກ ຢູເຣນັດ ໄນຄລັບ ເຊິ່ງໄດ້ຮັບຄວາມເສຍຫາຍໜັກພໍສົມຄວນເນາະ. ເຊິ່ງໃນຕອນນີ້ເອງ ເຈົ້າໜ້າທີ່ກໍໄດ້ສືບສວນສອບສວນ ແລະ ໄດ້ອອກມາຊີ້ແຈງຂໍ້ມູນເບື້ອງຕົ້ນໃຫ້ກັບສັງຄົມໄດ້ຮັບຊາບ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈກົມສື່ມວນຊົນ ປກສ. ເຈົ້າໜ້າທີ່ກອງບັນຊາການ ປກສ ເມືອງສີໂຄດຕະບອງ ລາຍງານໃຫ້ຮູ້ວ່າ ເວລາປະມານ 22 ໂມງ 45 ນາທີ ຂອງວັນທີ 22 ເມສາ 2026 ເກີດເຫດຄົນຮ້າຍໃຊ້ອາວຸດປືນກໍ່ເຫດຍິງລົດຢູ່ຮ້ານບັນເທີງ ຢູເຣນັດ ໄນຄລັບ ຕັ້ງຢູ່ບ້ານປາກທາງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຕໍ່ກັບເຫດການດັ່ງກ່າວ, ເຈົ້າໜ້າທີ່ສືບສວນສອບສວນຄະດີອາຍາ ປກສ ເມືອງສີໂຄດຕະບອງ ໄດ້ລົງສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາສະຖານທີ່ເກີດເຫດ ຈຶ່ງຮູ້ວ່າ ໄດ້ມີຄົນຮ້າຍປະມານສອງຄົນບໍ່ຊາບຊື່ ເຂົ້າມາຍິງປືນຈຳນວນຫຼາຍນັດ ຢູ່ເດີ່ນຈອດລົດຮ້ານບັນເທີງດັ່ງກ່າວ. ຜ່ານການເກັບກຳຂໍ້ມູນ ພົບເຫັນວັດຖຸເຄື່ອງຂອງກາງ ແລະ ມີຜົນເສຍຫາຍຄືດັ່ງລຸ່ມນີ້. ວັດຖຸເຄື່ອງຂອງກາງມີກະສອບລູກປືນອາກາຈຳນວນ 20 ກະສອບ, ກະສອບລູກປືນ 9 ມມ ຈຳນວນ 59 ກະສອບ, ກະສອບລູກປືນລູກຊອງຈຳນວນ 15 ກະສອບ, ຫົວລູກປືນອາກາຈຳນວນສາມຫົວ, ຊິ້ນສ່ວນລູກປືນ 9 ມມ ຈຳນວນແປດອັນ, ລູກປືນລູກຊອງທີ່ຍັງບໍ່ທັນຍິງຈຳນວນໜຶ່ງລູກ, ລົດເກັງຍີ່ຫໍ້ເບັນສີຂາວ ໝາຍເລກທະບຽນ 73 ໂຕ 6 ກຳແພງນະຄອນ, ລົດຈິບໝາຍເລກທະບຽນ ຂຂ 0882, ລົດກະບະຟອດເຣນເຈີລຸ້ນວາຍແທັກສີຂາວ ໝາຍເລກທະບຽນ ກອ 9968 ກຳແພງນະຄອນ, ລົດຈິບຍີ່ຫໍ້ອໍດີ້ລຸ້ນ Q5 ສີຂາວ ໝາຍເລກທະບຽນ ຫລ 8799 ນະຄອນຫຼວງວຽງຈັນ, ລົດຈິບຊັງອານລຸ້ນ CS55 ສີຂາວ ໝາຍເລກທະບຽນ ຫລ 8799 ນະຄອນຫຼວງວຽງຈັນ, ລົດກະບະຍີ່ຫໍ້ຟອດແຣັບເຕີສີຂາວ ໝາຍເລກທະບຽນ ທດ 2299 ນະຄອນຫຼວງວຽງຈັນ, ລົດເກັງຍີ່ຫໍ້ BMW ລຸ້ນ 730i ສີຂາວ ໝາຍເລກທະບຽນ ຫຫ 2288 ນະຄອນຫຼວງວຽງຈັນ, ລົດເກັງຍີ່ຫໍ້ຮອນດ້າຊີວິກສີຂາວ ໝາຍເລກທະບຽນ ຫດ 6866 ກຳແພງນະຄອນ. ແລະ ທີ່ຜ່ານໄປກໍຈະເປັນລາຍລະອຽດເບື້ອງຕົ້ນຈາກເຈົ້າໜ້າທີ່ ທີ່ວ່າໄດ້ອອກມາຊີ້ແຈງໃຫ້ກັບສັງຄົມໄດ້ຮັບຊາບ. ເຊິ່ງຂ່າວນີ້ຂ້າພະເຈົ້າກໍເຊື່ອວ່າຫຼາຍຄົນກໍໜ້າຈະຕິດຕາມຢູ່ບໍ່ໜ້ອຍເນາະ, ເພາະວ່າໃນກ່ອນໜ້ານີ້ນະ ຫຼາຍຄົນກໍໜ້າຈະເຫັນວິດີໂອ ແຕ່ກໍຍັງບໍ່ມີລາຍລະອຽດຂອງເຫດການເທື່ອ. ຈົນໃນຕອນນີ້ທ່ານຜູ້ຊົມ ກໍຍັງບໍ່ຊັດເຈນວ່າຜູ້ກໍ່ເຫດເປັນຜູ້ຍິງຫຼືຜູ້ຊາຍເນາະ ແລະ ເປັນຄົນບ້ານໃດເມືອງໃດ ອາຍຸເທົ່າໃດ ກໍຍັງບໍ່ຮູ້ເທື່ອ ແລະ ແຮງຈູງໃຈທີ່ເຮັດໃຫ້ລົງມືກໍ່ເຫດໃນຄັ້ງນີ້ກໍຍັງບໍ່ຮູ້ເຊັ່ນກັນ ເພາະເຈົ້າໜ້າທີ່ຕຳຫຼວດກໍຍັງໄລ່ລ່າຜູ້ລົງມືກໍ່ເຫດຢູ່. ແຕ່ເຮົາຈະຕິດຕາມຂ່າວນີ້ໄປນຳກັນເນາະ, ຖ້າວ່າມີຫຍັງຄືບໜ້າ ດຽວຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວ, ສານໂຮຈິມິນຂອງຫວຽດນາມ ໄດ້ຕັດສິນຈຳຄຸກຕະຫຼອດຊີວິດຄົນລາວສີ່ຄົນ ແລະ ອີກໜຶ່ງຄົນຕັດສິນຈຳຄຸກ 20 ປີ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈ The Lao Tien Time. ອີງຕາມການລາຍງານຂອງສື່ມວນຊົນຫວຽດນາມ, ສານປະຊາຊົນນະຄອນໂຮຈິມິນ ໄດ້ຕັດສິນລົງໂທດຈຳຄຸກຕະຫຼອດຊີວິດຄົນລາວສີ່ຄົນ ແລະ ອີກໜຶ່ງຄົນຖືກຕັດສິນຈຳຄຸກ 20 ປີ ໃນວັນທີ 20 ເມສາ 2026 ນີ້. ຫຼັງຈາກພົບວ່າມີຄວາມຜິດໃນຂໍ້ຫາລັກລອບຂົນສົ່ງຢາເສບຕິດເຂົ້າປະເທດຫວຽດນາມຫຼາຍກວ່າ 143 ກິໂລກຣາມ. ສານໄດ້ຕັດສິນລົງໂທດ ທ້າວ ທອງຈະເລີນ ຢູ່ຄັນທອນ ອາຍຸ 27 ປີ, ທ້າວ ສີວົງເພັດ ສາຍຄຳ, ທ້າວ ສີສຸລາດ ວິລະວົງ, ທ້າວ ສີວົງ ສາຍໂຊກ ໃນຂໍ້ຫາຂົນສົ່ງຢາເສບຕິດຜິດກົດໝາຍ ແລະ ມີນາງ ແກ້ວບຸນມະນີ ເຮັງ ສັນຊາດລາວ ຖືກຕັດສິນຈຳຄຸກ 20 ປີ. ຕາມການລາຍງານ, ມີແມ່ຍິງຊາວຫວຽດນາມຄົນໜຶ່ງທີ່ຮູ້ຈັກກັນໃນຊື່ນັດ ເປັນຜູ້ວ່າຈ້າງໃຫ້ຊາຍທັງສີ່ປອມຕົວເປັນນັກທ່ອງທ່ຽວ ແລະ ຂັບລົດທີ່ຊຸກເຊື່ອງຢາເສບຕິດຂ້າມແດນ. ພວກເຂົາໄດ້ເດີນທາງມາຫວຽດນາມຜ່ານດ່ານສາກົນລາວບາວ ເຊື່ອມຕໍ່ລະຫວ່າງແຂວງສາລະວັນ ແລະ ແຂວງກວາງຈີ. ຫຼັງຈາກນັ້ນ, ພວກເຂົາໄດ້ໄປຮັບກະເປົາຖືເກົ້າໜ່ວຍ ແລະ ເປົາຢາເສບຕິດສອງເປົາຢູ່ທີ່ນະຄອນດານັງ ຕາມຄຳສັ່ງຂອງຜູ້ບົງການຊາວຫວຽດນາມ ແລ້ວມຸ່ງໜ້າລົງໄປທາງໃຕ້ສູ່ນະຄອນໂຮຈິມິນ ເພື່ອສົ່ງຢາເສບຕິດ. ສ່ວນໃຫຍ່ສົ່ງໃຫ້ກັບເຄືອຂ່າຍຢູ່ເມືອງຮອກໂມນ. ເຈົ້າໜ້າທີ່ຕຳຫຼວດໄດ້ສະກັດຈັບພວກເຂົາໄດ້ໃນເຊົ້າວັນຕໍ່ມາຢູ່ທີ່ແຂວງກວາງງາຍ ໃນຂະນະທີ່ກຳລັງເດີນທາງກັບຄືນສູ່ຊາຍແດນ. ຂອງກາງທີ່ຍຶດໄດ້ປະກອບມີເຄຕາມິນ, ຢາບ້າ ແລະ ເຮໂຣອິນ, ເຊິ່ງຍຶດໄດ້ທັງໃນລົດ ແລະ ຢູ່ເຮືອນເຊົ່າທີ່ເປັນສູນກະຈາຍເຄື່ອງ. ແລະ ເຈົ້າໜ້າທີ່ຂອງຫວຽດນາມກໍໄດ້ລົງໂທດຜູ້ຮ່ວມຂະບວນການທີ່ເປັນຊາວຫວຽດນາມ ໂທດປະຫານຊີວິດ ມີທ້າວ ເງາະ ຫວຽນ ລັບເຊິນ ແລະ ທ້າວ ເງາະ ຫວຽນ ດຶກທິງ ຜູ້ບໍລິຫານສູນກະຈາຍຢາເສບຕິດ. ມີທ້າວ ວໍ ບາທິງ ເຮັດໜ້າທີ່ເປັນຄົນຂັບລົດ ຖືກຈຳຄຸກຕະຫຼອດຊີວິດ ແລະ ມີນາງ ຟາມ ທິບິກຈາມ ເປັນເມຍຂອງທ້າວເຊິນ ຖືກຈຳຄຸກ 20 ປີ. ເຈົ້າໜ້າທີ່ລະບຸວ່າ ທ້າວ ລຳ ທຽນຮຽບ ຊາວຫວຽດນາມ ເປັນຜູ້ບົງການໃຫຍ່ຢູ່ເບື້ອງຫຼັງ ໂດຍມີການຕິດຕໍ່ສື່ສານຜ່ານແອັບພລິເຄຊັນເທເລແກຣມ. ປັດຈຸບັນຜູ້ກ່ຽວຍັງຫຼົບໜີຢູ່. ແລະ ທີ່ຜ່ານໄປກໍຈະເປັນຂ່າວຈາກຫວຽດນາມ ທ່ານຜູ້ຊົມ ທີ່ວ່າກ່ຽວຂ້ອງກັບຄົນລາວທີ່ໄປເຮັດຜິດຢູ່ປະເທດຫວຽດນາມ ໂດຍການລັກລອບຂົນສົ່ງຢາເສບຕິດເຂົ້າຫວຽດນາມ. ສຸດທ້າຍກໍຖືກຈັບ ແລະ ຖືກດຳເນີນຄະດີ ຖືກຕັດສິນຈຳຄຸກຕະຫຼອດຊີວິດ ມີສີ່ຄົນເນາະ ແລະ ອີກໜຶ່ງຄົນຖືກຕັດສິນຈຳຄຸກ 20 ປີ. ອັນນີ້ແຫຼະເຂົາວ່າເຮັດສິ່ງທີ່ຜິດກົດໝາຍໄດ້ບໍ່ຄຸ້ມເສຍ. ໃດກໍຕາມເນາະ ຝາກຄລິບນີ້ເປັນອຸທາຫອນໃຫ້ກັບຫຼາຍໆຄົນທີ່ມີຄວາມຄິດຢາກຈະເຮັດສິ່ງທີ່ຜິດກົດໝາຍ, ບໍ່ວ່າຈະເປັນການລັກລອບຂົນສົ່ງຢາເສບຕິດຂ້າມແດນຕ່າງໆ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ. ຢາກຕຳໜິຕິຕຽນໃນການນຳສະເໜີຂອງຂ້າພະເຈົ້າ ກໍຢ່າລືມຝາກໄວ້ເນາະ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີ ໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃນ ລົງຄລິບກ່ອນໃຄ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້.